ສຸກສະບາຍດີ ພີ່ໆ ນ້ອງໆ. ມື້ນີ້ລະ ພໍ່ບ້ານພາເລາະລະຊິໄດ້ພາທ່ານຜູ້ຊົມມາເບິ່ງເນາະ ວ່າທາງພໍ່ບ້ານພາເລາະນີ້ລະ ວ່າຊິເອົາຖັງນີ້ລະເນາະ. ຖັງອັນນີ້ລະ ມັນເປັນຖັງອັນນັ້ນເດີ ຖັງຕູ້ຊັກຜ້າເນາະ. ຖັງຕູ້ຊັກຜ້າທີ່ມັນເພແລ້ວ ມັນພັງແລ້ວ ເຮົາກໍຢາກໃຊ້ໃຫ້ມັນຄຸ້ມຄ່າ ແລະຊິເອົາໄປລົງໜອງ ເອົາລົງໄປບໍ່ເນາະ ບໍ່ປານີ້ລະ. ແລ້ວກໍຍາມຝົນມາລະ ໃຫ້ປາທຳມະຊາດມາລະ ໃຫ້ມັນມີບ່ອນຫຼິ້ນບ່ອນລີ້. ຕົກຍາມແລ້ງມາ ເດືອນ 2 ເດືອນ 3 ມາ ນ້ຳແຫ້ງ ເຮົາກໍເອົາຈັກມາດູດເນາະ ມາດູດນ້ຳຂຶ້ນລະເອົາປາ. ເອົ້າ ເປັນຈັ່ງໃດລະກະຕາມພໍ່ບ້ານພາເລາະໄປເລີຍເນາະ. ຕູ້ຊັກຜ້ານີ້ມັນໃຫຍ່ໆນີ້ ພໍ່ບ້ານພາເລາະຊິເອົາໄປໄດ້ຈັ່ງໃດເນາະ. ເອົ້າ ໄປເບິ່ງພ້ອມກັນເລີຍເດີ. ນະ ເອົາມາແລ້ວ ແລ້ວກໍເອົາລົງ ແລ້ວກໍຫາໄມ້ຫາຫຍັງມາສັກຂະໜັນໄວ້ເນາະ. ສັກຂະໜັນໄວ້ ຍາມຝົນມາ ປາມັນກໍຊິມີບ່ອນຫຼິ້ນ ມີບ່ອນຫຼິ້ນແລ້ວ ມາດູດເອົາເນາະ ເອົາປາ. ທ່ານຜູ້ຊົມ ໄດ້ເອົາຕູ້ຊັກຜ້າທີ່ວ່າພັງແລ້ວລົງໜອງເນາະ ກໍຖືວ່າໄປຮອດໜອງແລ້ວ. ບັດນີ້ລະຊິໄປເອົາຊຸກລໍ້ ເອົາໝາກຫີນເນາະ ຂີ້ຫີນເນາະ ເອົາໄປແລ້ວກໍເອົາເຂົ້າໄປໃນຮູມັນລະເຕັງໄວ້ ເວລານ້ຳຝົນນ້ຳແກ້ງມາແລ້ວກໍບໍ່ໃຫ້ນ້ຳມັນພັດຖັງອັນນີ້ໄປ. ໄປເບິ່ງນຳກັນເລີຍເນາະ. ເອີຍ ຄັນໄດ້ມາໄຮ່ມານາແລ້ວກໍຢູ່ຊື່ໆ ທ່ານຜູ້ຊົມເອີຍ ເຮັດໂນ່ນເຮັດນີ້ ອັນນັ້ນກໍຢາກເຮັດ ອັນນີ້ກໍຢາກທຳເນາະ. ໃຜແນ່ແຕ່ບໍ່ມາເນາະ ທ່ານຜູ້ຊົມເນາະ. ຄັນມາແລ້ວມີແຕ່ແນວຢາກເຮັດ ມັນແນວນີ້ລະເນາະ ພາສາຄົນເຖົ້າ ເຖົ້າແລ້ວແຮງຢາກໄດ້ຢາກມີ ແຮງຢາກເຮັດ. ຮອດໜອງແລ້ວ ຮອດໜອງແລ້ວ. ສະບາຍດີ ພີ່ໆ ນ້ອງໆ ເພື່ອນມິດທັງຫຼາຍເນາະ. ມື້ນີ້ລະຕາມພໍ່ບ້ານພາເລາະມາເບິ່ງເດີ ພູມປັນຍາຂອງພໍ່ບ້ານພາເລາະນີ້ລະ ຊິເຮັດວິທີລໍ້ເອົາປາເນາະ. ເອົາອັນນັ້ນແຫຼະ ເອົາຖັງນັ້ນເນາະ ເອົາຖັງອັນນັ້ນນະ ຕູ້ຊັກຜ້າເກົ່າທີ່ມັນເພແລ້ວຫັ້ນລະເນາະ ເອົາມາແລ້ວລະເອົາມາລົງໃສ່ນີ້ ລົງໃສ່ນີ້ລະເຮັດເອົາໃຫ້ປາຢູ່ ຍາມຝົນລະໃຫ້ປາມາຢູ່ເນາະ. ເອົາ ຊິໄປກວດກາເບິ່ງວ່າມັນຊິຢູ່ບໍ່ ເວລາຝົນຕົກນ້ຳແກ້ງມາເນາະ ຢ້ານມັນພັດໄປນະ. ໄດ້ມາກວດມາກາຕື່ມເບິ່ງອີກນະ. ເອົາລະ ເອົາອັນນີ້ລົງມານີ້ເນາະ. ລະອັນນີ້ນະ ມັນຊິມີທັງປາກມັນ ປາກບັນຫາເອົາເສື້ອຜ້າລົງນະທ່ານຜູ້ຊົມນະ ມັນກໍຊອດອອກທາງພຸ້ນແລ້ວ. ເຮົາລະເອົາໄມ້ມາເຮັດຂະໜັນເຊັ່ນນີ້ໄວ້ ຕອກໂຕນີ້ຂະໜັນໄວ້ ເອົາໝາກຫີນໃສ່ແລ້ວ ເອົາໝາກຫີນໜ່ວຍໃຫຍ່ໆ ໂຈມມານີ້ກໍລົງໃສ່ນີ້ແລ້ວ ສອງໜ່ວຍ. ບາດນີ້ເອົາໄມ້ຂະໜັນ ເວລານ້ຳມັນຊິມາທາງນີ້ ຍາມຝົນມາເນາະ ມັນໄຫຼມານີ້ ໄຫຼມາ ໄຫຼມາ ໄຫຼມານີ້ ມາລາງເທື່ອມັນທັ່ງນີ້ ນ້ຳມັນແຮງໄດ໋ ລວາດພຸ້ນ ລວາດມາເລີຍພຸ້ນ ພຸ້ນ. ຍາມຝົນນັ້ນ ຖ້ວມໝົດທີບນີ້ນະ ນ້ຳມັນຊິທັ່ງລົງມານີ້ ລະເຮົາຢ້ານມັນທັ່ງອັນນີ້ໄປ ເຮົາລະເອົາໄມ້ນີ້ມາຂະໜັນໂຕນີ້ນີ້ເດີນີ້. ຕອກຂະໜັນໂຕນີ້ໄວ້ ແລ້ວກໍມາສັກໂຕນີ້ ຕອກຂະໜັນໂຕນີ້ ແລ້ວກໍມາຂະໜັນໂຕນີ້ ນີ້ ກໍຖືວ່າຍາມປາມາເນາະ ມັນກໍແລ່ນຫຼິ້ນເຂົ້າມາຢູ່ໃນໂກນນີ້ ມັນລຶ້ງລະ ເຮົາປະດົນແລ້ວມັນລຶ້ງແລ້ວ ມັນກໍຊິເຂົ້າມາຢູ່ນີ້ ແລ່ນໄປແລ່ນມາຫາຢູ່ຫາກິນ. ຕໍ່ມາບາດນີ້ ກະວ່າເດືອນ 9 ເນາະ ເດືອນ 9 ເຮົາໄປຊື້ຫົວອາຫານນັ້ນເປົາໜຶ່ງ ເອົາມາລະມາຊ້ອນເປົາຫັ້ນໃຫ້ມັນໄດ້ສອງໜ່ວຍ ລະເອົາອອກ ເອົາອອກເຄິ່ງໜຶ່ງ ຫົວອາຫານຫັ້ນນະ ຫົວອາຫານປາຫັ້ນ ລະມາຂຸດ ນີ້ຂຸດແຄມຕາຝັ່ງນີ້ລະ ຂຸດແລ້ວລະເອົາເປົາລົງຫັ້ນລະຝັງ ຝັງກໍໃຫ້ມັນປະມານ ຂຶ້ນຈາກໜ້າດິນປະມານຝ່າມືໜຶ່ງ. ເວລາປາມັນຖືກກິນເນາະ ມັນກໍຊິມາວົງມາວຽນມາແຫບມາໄງ ແລ້ວກໍມັນເຫັນເປົານັ້ນແລ້ວ ມັນກໍຄ່ອຍມາກິນ. ມັນກິນຫຼາຍບໍ່ໄດ້ແລ້ວ ມັນຄາເປົາເດ້ເນາະ. ໂຕນັ້ນມາເຫັນ ໂຕນີ້ມາເຫັນ ໝູ່ມັນຮູ້ ໝູ່ມັນເຂົ້າມາແລ້ວ ມັນກໍມາກິນນຳກັນ ກິນແລ້ວມັນກໍບໍ່ໜີ. ແມ່ນໃຜເຂົ້າມາຢູ່ນີ້ລະ ມັນມາກິນຫົວອາຫານນີ້ລະບໍ່ໜີ ຈົນພຸ້ນລະ ຮອດຍາມເດືອນ 11 12 ຍາມປາລົງມັນກໍບໍ່ລົງ ທ່ານຜູ້ຊົມເອີຍ. ມັນກໍບໍ່ລົງ. ບັດນີ້ມັນຮອດຍາມແລ້ງມາເນາະ ເດືອນ 2 ເດືອນ 3 ເດືອນ 4 ມາ ເຫັນວ່ານ້ຳນີ້ມັນບົກພໍ ມັນດູດໄດ້ແລ້ວ ເຮົາກໍເອົາຈັກມາດູດ ດູດແລ້ວກໍຖືວ່າປີຜ່ານມາໄດ້ຜົນໄດ໋. ຜູ້ໃດບໍ່ທັນໄດ້ຮູ້ໄດ້ເຫັນລະ ເອົາບົດຮຽນເອົາເດີ ເອົາຫົວອາຫານມາຝັງໄວ້ ລໍໃຫ້ມັນມາຢູ່. ພໍ່ບ້ານພາເລາະດູດແຕ່ລະປີລະ ບໍ່ຫຼຸດໄດ໋ ຄັນມັນໄລ່ເປັນກິໂລລະ 90 ປາຍ 100 ໂລໄດ໋. ເພາະວ່າຄັນໄລ່ເປັນໝື່ນລະ 30,000 ນະ ໄດ້ທຸກປີ. ໂອ້ ປາຄໍ່ໂຕໃດກໍບໍ່ນ້ອຍລະ ໂຕລະ 2 ໂລ 2 ໂລປາຍກໍມີ ໂຕ 2 ໂລປາຍເດຢູ່ລາວໆ ໝ່ອງສີ່ຫ້າໂຕ ກະຫັ້ນກໍຫຼຸດລົງມາ. ໂອ້ ປາດຸກນີ້ກຳຄັດ ປາດຸກນາ ທ່ານຜູ້ຊົມເອີຍ. ຄັນເບິ່ງຄລິບພໍ່ບ້ານພາເລາະກະມີຜົນປະໂຫຍດຢູ່ເດີ. ມີບົດຮຽນ ໄປຊື້ໂລດຫົວອາຫານ. ສະບາຍດີທ່ານຜູ້ຊົມ FC ເນາະ ເພື່ອນມິດສະຫາຍ ມາຮູ້ຈັກນຳກັນເດີ. ມື້ນີ້ກໍພໍ່ບ້ານພາເລາະກໍໄດ້ມາເລາະໄຮ່ເລາະນາເນາະ. ມາແລ້ວກໍມາເຫັນກ້ວຍໂຕນັ້ນລະກໍ ຕະກີ້ມີຢູ່ສອງເຄືອ ທ່ານຜູ້ຊົມເອີຍ. ເຮົາປະມານໝ່ອງ 4 ເດືອນ 3 ເດືອນ ເຮົາບໍ່ໄດ້ມາ ແລ້ວເຂົາບັກເອົາ ຈັກໃຜບັກເຮົາກໍບໍ່ຮູ້ເນາະ. ອັນນີ້ລະຍັງບໍ່ທັນໄດ້ແກ່ນີ້ ເຮົາລະຊິເອົາແຕ່ປີມັນເດີ ນີ້ປີມັນເດີ ໜຶ່ງໜ່ວຍ. ໂຕນີ້ອີກ ເປັນສອງໜ່ວຍ. ປີມັນຍັງເຫຼືອແຕ່ສອງໜ່ວຍ ເຄືອໂຕນັ້ນກະແກ່ແລ້ວ ຫາກຍັງບໍ່ທັນໄດ້ເນາະ ປະມານອາທິດໜຶ່ງເນາະ. ປ ະມານອາທິດໜຶ່ງ ອາທິດໜຶ່ງກໍຄືຊິສຸກ. ຄັນບໍ່ຕັດອອກແລ້ວມັນ ງົວມາ ງົວກໍງົວຊາວບ້ານນີ້ລະ ມັນມາແລ້ວມັນຢື້ງ່ວງລົງມາແລ້ວມັນຫັກ ທ່ານຜູ້ຊົມເອີຍ. ໂຕນີ້ກໍໃກ້ຊິຫັກແລ້ວນະ ຈັກຊິທັນໄດ້ແກ້ບໍ່ແກ້ ທ່ານຜູ້ຊົມເອີຍ. ເອົາ ອັນນີ້ກໍການເກັບພາບບັນຍາກາດເນາະ ຕັ້ງແຕ່ອັນນ່າ ເລີ່ມຕົ້ນເນາະ ເອົາຖັງຊັກຜ້າ ຕູ້ຊັກຜ້າເກົ່າມາໃຫ້ປາຢູ່ ແລ້ວກໍມາຮອດນີ້ລະ ມາຮອດມາຕັດກ້ວຍຕັດຫຍັງນີ້ລະເນາະ ການເກັບພາບບັນຍາກາດກໍຊິພໍປະມານສ່ຳນັ້ນລະເນາະ. ຄັນວ່າບັນດາທ່ານ ທ່ານຜູ້ຊົມ FC ພາຍໃນ ຫຼື ຕ່າງປະເທດເນາະ ຫາກຮູ້ເຫັນຄລິບພໍ່ບ້ານພາເລາະນີ້ແລ້ວ ກໍຂໍກະລຸນາກົດໄລ້ ກົດແຊ ກົດກະດິ່ງຕິດຕາມໃຫ້ພໍ່ບ້ານພາເລາະແດ່ເດີ ເພື່ອເປັນກຳລັງໃຈແດ່ເດີ. ສະບາຍດີ.